ກົວນະ ແລ້ວພໍເຮົາມາໃຊ້ຊີວິດໃນໄທອີ່ຫຼີນະ ຈິງໆນະ ມັນຄືເຮົາຄິດບໍ່ ຫຼືວ່າມັນດີກວ່າເຮົາຄິດ? ເອົາຕົງໆເນາະ ຄືໃນ ນະ ປັດຈຸບັນທີ່ຕອນເຮົາຢູ່ບ້ານນະ ເປັນຫຍັງເຮົາເຖິງຢ້ານ? ເພາະວ່າເຮົາເສບຂ່າວນີ້ ເຮົາຈະເສບແຕ່ຜ່ານຊ່ອງທີວີ. ແນ່ນອນຢູ່ແລ້ວ ຊ່ອງທີວີເຂົາເຈົ້ານຳສະເໜີນີ້ ເຂົາເຈົ້ານຳສະເໜີແຕ່ເລື່ອງທີ່ມັນເປັນຂ່າວເນາະ. ເລື່ອງທີ່ມັນເປັນຂ່າວ ຢ່າງເຊັ່ນ ຄາດຕະກຳ, ສ້າງວີລະກຳ, ຂ່າວໂນ່ນນີ້ນັ້ນ ເພິ່ນຈະນຳສະເໜີແຕ່ຂ່າວພວກນີ້. ເຮົາ ທຳໃຫ້ເຮົານີ້ ເຮົາເສບຂ່າວ ເຮົາຈະເສບແຕ່ຜ່ານຊ່ອງທີວີແຕ່ກ່ອນ ສະໄໝແຕ່ກ່ອນເນາະ. ເຮົາກໍເລີຍເກີດຄວາມຢ້ານກົວ ແຕ່ພໍເຮົາມາຢູ່ຈິງໆ ກົງກັນຂ້າມເລີຍ. ກັບກັນເລີຍ ມັນບໍ່ໄດ້ເປັນຕາຢ້ານຄືທີ່ເຮົາຄິດເນາະ ແບບມັນມ່ວນເລີຍ. ສະຫວັດດີຄັບ. ສະບາຍດີ ສະຫວັດດີຄັບຜົມ ສະຫວັດດີ FC ບ່າວຍອດເນາະ ແລ້ວກະ FC ບ່າວນ້ອຍນຳກໍແລ້ວກັນນະຄັບ. ຄືຫຼັງຈາກທີ່ຄລິບແລກເນາະ ເຮົາໄດ້ສຳພາດບ່າວນ້ອຍໄປນະວ່າ ຊີວິດການເປັນຢູ່ຢູ່ບ້ານເນາະ ບ່າວນ້ອຍກໍໄດ້ເວົ້າລະອຽດວ່າ ເພາະຄວາມຍາກຄວາມຈົນນະ ຈຶ່ງມາຢູ່ປະເທດໄທ ຈຶ່ງມາທຳງານໃນປະເທດໄທ. ຄັບ ແລະ ມື້ນີ້ຄືຢາກຖາມຕື່ມອີກວ່າ ໃນການທີ່ມາທຳງານໃນປະເທດໄທຄັ້ງແລກນີ້ ຢ້ານບໍ່? ເພາະວ່າຄືບ້ານເຮົາຕອນນັ້ນກໍຍັງບໍ່ທັນໄດ້ເປີດກວ້າງນະ ວ່າມາທຳງານໃນປະເທດໄທນີ້ ແບບວ່າຄົນຈະສະດວກສະບາຍນະ ເພາະວ່າບາງສື່ເນາະ ຫຼືວ່າໃນທີວີໃນນະ ຕອນນັ້ນກໍຍັງແບບວ່າມີຂ່າວຫຼາຍຢູ່ທີ່ແບບວ່າ ຄົນໄທເອົາໄປຂາຍປະມານນີ້ນະ ຫຼືວ່າມາໄທແລ້ວເຮ່ຍ ແບບວ່າຕິດຕໍ່ບໍ່ໄດ້ຫັ້ນນະ. ຄັບຜົມ. ຄວາມຮູ້ສຶກເປັນຈັ່ງໃດຕອນນັ້ນ? ຄືແຕ່ກ່ອນເນາະ ກະມີຂ່າວນະ ມີຂ່າວເສຍໆ ແຕ່ກ່ອນນີ້ເຮົາກະໄດ້ຍິນຂ່າວວ່າ ຄົນທີ່ມາໄທນີ້ ບາງຄົນກໍຖືກເອົາໄປຂາຍ ຖືກຕິດຕໍ່ບໍ່ໄດ້ ບາງຄົນກໍຫາຍໄປເລີຍ. ຄົນບ້ານບ່າວນ້ອຍກໍມີໜຶ່ງຄົນທີ່ແບບໄປແລ້ວຫາຍໄປເລີຍກໍມີເນາະ. ຖາມວ່າຢ້ານບໍ່? ຕອນນັ້ນນະ ໂຄດຢ້ານເລີຍເດ້. ໂຄດຢ້ານ. ອັນນີ້ບອກຈາກຄວາມຮູ້ສຶກເລີຍວ່າໂຄດຢ້ານ ແຕ່ເຮົາກໍຕ້ອງຈຳເປັນທີ່ຈະຕ້ອງມາໄທ ເພາະວ່າທາງເລືອກດຽວ ຄືວິທີທີ່ຫາເງິນໄດ້ກໍຄືມາໄທຕອນນັ້ນນະ. ທາງເລືອກດຽວເລີຍ ກໍຄືມາໄທ ຄືມາຫາເງິນຢູ່ໄທ. ຖາມວ່າຢ້ານບໍ່? ຄືຕອນນັ້ນນະຢ້ານ ຢ້ານແຮງເລີຍ ເພາະວ່າບາງຄົນນີ້ກໍຄືເຂົາເວົ້າຫັ້ນແຫຼະ ລອດຄືລວຍ ຖ້າພາດຄືຈົບຊີວິດ. ຄືຕອນນັ້ນກໍຍັງບໍ່ທັນໄດ້ມີບັດແຮງງານມີຫຍັງເນາະ ໃນຄຸ້ມຄອງໃນຕອນນັ້ນນະ. ແມ່ນ ຕອນນັ້ນ ເຂົາເຈົ້າບໍ່ທັນໄດ້ເຮັດຄືຊຸມື້ນີ້ເນາະ ບໍ່ທັນເຮັດຄືຊຸມື້ນີ້ ຢ່າງມາກແຫຼະ ເຮັດໄດ້ແຄ່ພາສະປອດ ຄືຕອນນັ້ນນະ ເນາະ. ຄືປະເທດໄທກໍຍັງບໍ່ເປີດບໍ່ຕອນນັ້ນ? ຕອນທີ່ບ່າວນ້ອຍມາປີແລກນັ້ນ ຮູ້ສຶກວ່າ work permit ສີຊົມພູນີ້ຍັງບໍ່ທັນເປີດ. ປີແລກນີ້ບ່າວນ້ອຍຍອມຮັບເລີຍວ່າບໍ່ມີໃບອະນຸຍາດເນາະ. ບໍ່ມີ ພາສະປອດມີບໍ່? ບໍ່ມີ. ປີທີສອງບ່າວນ້ອຍຈຶ່ງມີ ເພາະວ່າປີທີສອງນີ້ ນາຍົກນີ້ ທ່ານປະຍຸດນີ້ເນາະ ເພິ່ນມາເປັນນາຍົກນີ້ ບ່າວນ້ອຍກໍເລີຍແບບໄດ້ລົງທະບຽນບັດສີຊົມພູ. ປີທີສາມ ປີທີສີ່ ບ່າວນ້ອຍກໍເລີຍແບບຕ້ອງມາເຮັດ MOU ເດ້. ນັ້ນແຫຼະ ຫຼັງຈາກບ່າວນ້ອຍໄດ້ເຮັດບັດສີຊົມພູນັ້ນ ບ່າວນ້ອຍກໍເຮັດຖືກຕ້ອງທຸກຢ່າງເບິດເລີຍ ບັດນີ້ຮະ. ຫຼັງຈາກທີ່ເຮົາຢ້ານເຮົາກົວນະ ແລ້ວພໍເຮົາມາໃຊ້ຊີວິດໃນໄທອີ່ຫຼີນະ ຈິງໆນະ ມັນຄືເຮົາຄິດບໍ່ ຫຼືວ່າມັນດີກວ່າເຮົາຄິດ? ເອົາຕົງໆເນາະ ຄືໃນ ນະ ປັດຈຸບັນທີ່ຕອນເຮົາຢູ່ບ້ານນະ ເປັນຫຍັງເຮົາເຖິງຢ້ານ? ເພາະວ່າເຮົາເສບຂ່າວນີ້ ເຮົາຈະເສບແຕ່ຜ່ານຊ່ອງທີວີ. ແນ່ນອນຢູ່ແລ້ວ ຊ່ອງທີວີເຂົາເຈົ້ານຳສະເໜີນີ້ ເຂົາເຈົ້ານຳສະເໜີແຕ່ເລື່ອງທີ່ມັນເປັນຂ່າວເນາະ. ເລື່ອງທີ່ມັນເປັນຂ່າວ ຢ່າງເຊັ່ນ ຄາດຕະກຳ, ສ້າງວີລະກຳ, ຂ່າວໂນ່ນນີ້ນັ້ນ ເພິ່ນຈະນຳສະເໜີແຕ່ຂ່າວພວກນີ້. ເຮົາ ທຳໃຫ້ເຮົານີ້ ເຮົາເສບຂ່າວ ເຮົາຈະເສບແຕ່ຜ່ານຊ່ອງທີວີແຕ່ກ່ອນ ສະໄໝແຕ່ກ່ອນເນາະ. ເຮົາກໍເລີຍເກີດຄວາມຢ້ານກົວ ແຕ່ພໍເຮົາມາຢູ່ຈິງໆ ກົງກັນຂ້າມເລີຍ. ກັບກັນເລີຍ ມັນບໍ່ໄດ້ເປັນຕາຢ້ານຄືທີ່ເຮົາຄິດເນາະ ແບບມັນມ່ວນເລີຍນະ. ກັບມາແລ້ວຄືແບບ ບ່າວນ້ອຍເຂົ້າມາຢູ່ເມືອງໄທຄັ້ງແລກນີ້ ແບບມັນມ່ວນເລີຍ ຊີວິດຈິດໃຈມັນມ່ວນ. ມ່ວນແບບໃດເນາະ? ນະຕອນນັ້ນ ນະປັດຈຸບັນຕອນນັ້ນ ອາຍຸໄວກຳລັງຢູ່ກຳລັງກິນ ໄວລຸ້ນ ກຳລັງເຕີບໂຕ ກໍຄືອາຍຸ 17 18 ເນາະ. ຕື່ນເຊົ້າມານີ້ຫອມຫວຍໆ ຫອມປີ້ງໄກ່ ຫອມແບບ ໂອ້ໂຫ ມີແຕ່ອາຫານດີໆ ອາຫານແຊບໆ ເຂົາຂາຍຕາມໜ້າປາກຊອຍຫັ້ນນະ. ແບບຕື່ນເຊົ້າມານີ້ກິ່ນຫອມຫວຍໆເລີຍ ເວລາຍ່າງອອກຈາກໜ້າບ້ານນະ ແບບ ໂອ້ໂຫ ຕື່ນເຊົ້າມາແລ້ວມີແນວກິນໂລດນະ ແບບຄືແບບດີອະ ດີອະ ຕື່ນເຊົ້າມາມີແນວກິນເລີຍນະ ມັນດີ ບໍ່ຄືບ້ານເຮົາເດ້. ບ້ານເຮົານີ້ ໂອ້ໂຫ ຊິຫາຊີ້ນໝູຊີ້ນໄກ່ກິນນີ້ ເດືອນໜຶ່ງນີ້ມີກິນສອງເທື່ອສາມເທື່ອນີ້ກໍຖືວ່າດີແລ້ວນະ. ເດືອນໜຶ່ງນະ ບ້ານເຮົານີ້ ແມ່ນ ບ້ານເຮົານະ ຄິດເອົາແຕ່ວ່າຂາໄກ່ຂາດຽວນະ ກິນໝົດຄອບຄົວເລີຍເດ້ ຫາເກັບຜັກເກັບຫຍ້າມາແກງໃສ່ເນາະ. ແຕ່ວ່າເມືອງໄທນີ້ ໂອ້ໂຫ ແບບ ຄືຢາກກິນຫຍັງໄດ້ກິນນະ ມາຄັ້ງແລກນະ ແບບມັນແຕກຕ່າງ ມັນກັບຕອນທີ່ຢູ່ບ້ານ ມັນບໍ່ຄືທີ່ວ່າເຮົາຄິດໄວ້ວ່າ ເອີຍ ເຮົາໄປນີ້ ເຮົາຕ້ອງແບບອັນຕະລາຍໂນ່ນນີ້ນັ້ນ ມັນບໍ່ໄດ້ເປັນຄືທີ່ເຮົາຄິດ. ແຕ່ວ່າ ນະຕອນນັ້ນ ແລະ ເວລານັ້ນທີ່ເຮົາຢູ່ໃນໄທ ເຮົາກໍຍັງຢ້ານຢູ່ເດ້ ກໍຍັງຢ້ານ ເຮົາ ເພາະວ່າເຮົາຍັງບໍ່ທັນອອກສູ່ໂລກກວ້າງ. ເຮົາມາຢູ່ເມືອງໄທແລ້ວກໍຈິງ ແຕ່ວ່າເຮົາຢູ່ແຕ່ໃນບ້ານເຈົ້ານາຍ ເຮົາບໍ່ໄດ້ອອກສູ່ໂລກກວ້າງວ່າ ໄດ້ໄປເຫັນແບບຈຸດນັ້ນຈຸດນີ້ ບ່ອນນັ້ນບ່ອນນີ້ ເຮົາຍັງບໍ່ທັນອອກສູ່ໂລກກວ້າງ ເຮົາກໍຍັງຢ້ານຢູ່ຄືເກົ່າເນາະ. ຖືວ່າຫຼັງຈາກທີ່ເຂົ້າມາທຳງານກໍຖືວ່າໄດ້ເຫັນຕ່າງໆເນາະ ແລະ ເລື່ອງນິໄສນາຍຈ້າງໄທໄດ້ເປັນຈັ່ງໃດ ເຂົ້າໄປເຮັດແລ້ວນະ? ນິໄສນາຍຈ້າງໄທ ນິໄສນາຍຈ້າງໄທນີ້ ຄືຖ້າຊິໃຫ້ເວົ້ານີ້ ໂອ້ໂຫ ຄ່ອນຂ້າງທີ່ຈະເປັນລະບຽບເນາະ. ເປັນລະບຽບແບບໃດເນາະ? ໜຶ່ງ ແລ້ວກະເລື່ອງເງິນເດືອນ ເງິນເດືອນນີ້ເພິ່ນຈະບໍ່ມີຂໍ້ແມ້ ແລະ ຈະບໍ່ມີຂໍ້ອ້າງ ເພິ່ນໃຫ້ຄວາມສຳຄັນເລື່ອງເງິນເດືອນ. ນິໄສເພິ່ນນີ້ຈະເປະ ເປະ ເປະ ຈະບໍ່ມີແບບວ່າ ເຮີ້ຍ ວັນທີ 1 ຍັງໄມ່ໄດ້ນະ ວັນທີ 2 ຍັງໄມ່ໄດ້ນະ ວັນທີ 3 ຍັງໄມ່ໄດ້ນະ ຈະບໍ່ມີແບບນີ້ເນາະ. ເທົ່າທີ່ບ່າວນ້ອຍເຈີມາ ບໍ່ຮູ້ວ່າຄົນອື່ນເຈີແບບໃດມາ ບ່າວນ້ອຍບໍ່ຮູ້ ແຕ່ວ່າບ່າວນ້ອຍຮູ້ ບ່າວນ້ອຍເຈີມານີ້ ມັນເປັນແບບນີ້ເນາະ. ນິໄສຂອງຄົນໄທນີ້ ເພິ່ນຈະເນັ້ນເນາະ ເລື່ອງເວລາສຳຄັນເນາະ ເວລາລົງງານຄືກັນ ເພິ່ນຈະຢ້ຳຕະຫຼອດນະ. ຖ້າຜູ້ໃດທີ່ແບບມາເຮັດງານນຳເພິ່ນນີ້ ເພິ່ນຈະໃຫ້ເຂົ້າງານຕົງເວລາເນາະ ຖ້າຜູ້ໃດບໍ່ຕົງເວລານີ້ ຖືກທຳໂທດ. ອັນນີ້ຄືແບບນິໄສຂອງເຂົາເຈົ້າ ເຂົາເຈົ້າຈະເປັນແບບນີ້ເນາະ. ແລກໆ ເຮົາອາດຈະອຶດອັດກັບນິໄສຂອງເພິ່ນໄດ໋ ເພາະວ່າເຮົາ ຄວາມມີລະບຽບເນາະ ເຮົາບໍ່ເຄີຍມີລະບຽບ ເຮົາຈະອຶດອັດ ແຕ່ວ່າຢູ່ໄປດົນໆ ເຮີ້ຍ ລະບຽບນີ້ມັນໂອເຄ ມັນໂອເຄເລີຍກັບໂຕເຮົາ ແລ້ວກະກັບການທີ່ເພິ່ນແບບວາງກົດລະບຽບແບບນີ້ ມັນໂອເຄ ເພາະວ່າມັນເຮັດໃຫ້ຄົນສ່ວນຫຼາຍຢູ່ນຳກັນໂດຍທີ່ບໍ່ໄດ້ເອົາປຽບກັນ. ເພາະວ່າເຮັດງານນີ້ແມ່ນ ມັນແນ່ນອນຢູ່ແລ້ວ ມັນບໍ່ໄດ້ເຮັດຄົນດຽວເຮົາເດ້ ມັນຕ້ອງມີໝູ່ມີຄູ່ຫຼາຍໆບ້ານ ຫຼາຍໆເຮືອນມາພໍ້ໜ້າພໍ້ຕາກັນເນາະ ຕ້ອງຢູ່ໃນກົດໃນລະບຽບ ແລ້ວກະມັນຈະບໍ່ໄດ້ເອົາປຽບກັນເດ້ ມັນຈະເປັນແບບນັ້ນເນາະ. ກໍຄືຖ້າເຂົາມີລະບຽບເນາະ ຢູ່ກັບນາຍຈ້າງໄທນະ ລະບຽບແບບວ່າເຮັດໃຫ້ເຮົານີ້ ຫຼັງຈາກທີ່ຄົນແບບອາດຈະບໍ່ມີລະບຽບວິໄນເນາະ ໃນການໃຊ້ຊີວິດນະ ຄັບຜົມ ແຕ່ພໍເຂົ້າໄປກໍມີລະບຽບມາກຂຶ້ນເນາະ. ມີຫຼາຍຂຶ້ນ ຫຼາຍຂຶ້ນເລີຍ ມີລະບຽບຫຼາຍຂຶ້ນ. ແລ້ວກໍເລື່ອງນ້ຳໃຈເດ້ ເພິ່ນໃຈດີບໍ່ ເລື່ອງນ້ຳໃຈເພິ່ນ? ນ້ຳໃຈເນາະ ຖາມວ່ານ້ຳໃຈ ຄັນນາຍຈ້າງທີ່ວ່າບ່າວນ້ອຍມາຢູ່ນຳຄົນແລກເນາະ ນ້ຳໃຈນີ້ບໍ່ຮູ້ວ່າເພິ່ນດີຫຼາຍ ຫຼື ດີໜ້ອຍ ແຕ່ວ່າເພິ່ນປະຕິບັດກັບບ່າວນ້ອຍນີ້ຄືລູກຄືຫຼານເລີຍ. ລາວກິນຫຍັງເຮົາຕ້ອງກິນອັນນັ້ນ ພາເຂົ້າພາດຽວກັນ ເຖົ້າແກ່ນັ່ງກິນເຂົ້າກັບລູກນ້ອງ ເປັນແບບນັ້ນເລີຍ. ອັນນີ້ຄືແບບ ຖືວ່າ ໂອ້ໂຫ ຄືວ່າບ່າວນ້ອຍນີ້ເປັນຄົນໂຊກດີນະ ທີ່ກ້າວຂາເຂົ້າເມືອງໄທ ແລ້ວມາເຈີເຈົ້ານາຍທີ່ແບບນັ່ງກິນເຂົ້ານຳເຮົານະ. ໂຊກດີນະ ໂຊກດີສຸດໆ ໂຊກດີມາກໆນະ. ຖ້າວ່າຄົນທີ່ມາເຈີແບບບ່າວນ້ອຍນີ້ ໂອ້ໂຫ ຖືວ່າດີ ແຕ່ບໍ່ຮູ້ວ່າຄົນອື່ນເຈີແບບໃດ ແຕ່ວ່າບ່າວນ້ອຍນີ້ ເຖົ້າແກ່ມານັ່ງກິນເຂົ້ານຳກັນເລີຍເດ້. ເພາະວ່າຢູ່ໝ່ອງບ່າວນ້ອຍເຮັດວຽກນີ້ເນາະ ກະມີຢູ່ປະມານລູກນ້ອງຫ້າຄົນ ເຖົ້າແກ່ ແລ້ວກະລູກສາວລາວ ແລ້ວກະເຈ້ ທີ່ຢູ່ນຳກັນນະ ຢູ່ນຳກັນຫັ້ນ ກະກິນເຂົ້ານຳກັນນີ້ເຈັດແປດຄົນນີ້ແຫຼະ. ກໍຖືວ່າໃຊ້ຊີວິດແບບ ແບບຄອບຄົວ ເນາະ ແບບລຽບງ່າຍ ແບບວ່າ ແບບຄອບຄົວເລີຍ. ຄືແບບຄິດເອົາວ່າ ຈັກວ່າເພິ່ນຊັບພອດດີບໍ່ດີນະ ຜົງຊັກຜ້າແຟັບນີ້ບໍ່ໄດ້ຊື້ນະ. ຄືແບບເພິ່ນອັນນັ້ນຢູ່ຫັ້ນເລີຍ ເພິ່ນຊື້ມາໃຫ້ຢູ່ຫັ້ນເລີຍ. ຖືວ່າດູແລທຸກຢ່າງເນາະ ເພິ່ນ ດູແລທຸກຢ່າງ. ເຮົານີ້ກໍເຮັດວຽກຄືເຮົາເຮັດວຽກໃນເຮືອນເຮົາເລີຍ ຕື່ນເຊົ້າມາ ບ່າວນ້ອຍມີໜ້າທີ່ຫຍັງ ເພິ່ນຈະຖາມເລີຍວ່າ ມາແຕ່ບ້ານນີ້ ເພິ່ນຈະຖາມເລີຍວ່າ ຖະໜັດເຮັດຫຍັງ? ຖ້າວ່າບ່າວນ້ອຍຖະໜັດໜຶ້ງເຂົ້າ ເພິ່ນກໍຈະໃຊ້ໜຶ້ງເຂົ້າ. ຖະໜັດຫຸງເຂົ້າ ເພິ່ນຈະໃຊ້ຫຸງເຂົ້າ. ຖະໜັດແບບເລື່ອງເຮັດຢູ່ເຮັດກິນ ເພິ່ນກໍຈະໃຊ້ນັ້ນ. ແຕ່ລະຄົນນີ້ມີພະແນກເລີຍ ເພິ່ນແຕ່ງຕັ້ງໃຫ້ຕື່ນເຊົ້າມານີ້ ມີພະແນກໃຜມັນ. ແຕ່ລະຄົນຕ້ອງເຮັດ ແມ່ນ ແບບວ່າພະແນກເຈົ້າຂອງຫັ້ນເນາະ. ແມ່ນ. ແຕ່ວ່າຂໍ້ແຕກຕ່າງເນາະ ຂໍ້ແຕກຕ່າງມາໄທຄັ້ງແລກນີ້ ມັນແຕກຕ່າງຈາກບ້ານເຮົາ. ບ້ານເຮົານີ້ຈະກິນເຂົ້າກ່ອນໄປເຮັດງານ ແຕ່ບ້ານເຂົານີ້ຈະເຮັດງານກ່ອນກິນເຂົ້າ. ຄືເພິ່ນງານຕ້ອງມາກ່ອນນະເນາະ. ຕື່ນເຊົ້າມານີ້ອາບນ້ຳອາບຫຍັງແລ້ວຕ້ອງໄປເຮັດງານ ເຮັດງານແລ້ວປະມານ 3-4 ຊົ່ວໂມງ ຈັ່ງໄດ້ໄປກິນເຂົ້າ. ມັນຈະແຕກຕ່າງແບບນີ້ເດ້. ບ່າວນ້ອຍ ຕອນແລກບ່າວນ້ອຍບໍ່ເຄີຍນະ ບ່າວນ້ອຍງົງເລີຍ ເອົ້າ ລາວຄືບໍ່ໃຫ້ກິນເຂົ້າ? ບໍ່ວ່າຕິບ່າວນ້ອຍຊິອົດເຂົ້າໝົດມື້ ຄິດໃນໃຈນະ. ມື້ແລກທີ່ວ່າມາເຮັດງານນະ ຈັ່ງໃດຕື່ນເຊົ້າມາຄືວ່າບໍ່ໄດ້ກິນເຂົ້າ? ເພາະຢູ່ບ້ານເຮົານີ້ຕື່ນເຊົ້າມານີ້ 6 ໂມງເຊົ້າກິນເຂົ້າແລ້ວ ກ່ອນຊິໄປເຮັດວຽກເຮັດໄຮ່ເຮັດນາເຮັດສວນ. ຕື່ນເຊົ້າມາແມ່ນກິນເຂົ້າ ແຕ່ວ່າຢູ່ໄທນີ້ບໍ່ໄດ້ກິນໄດ໋ ຕ້ອງເຮັດວຽກກ່ອນ ເຮັດວຽກໃຫ້ມັນໄດ້ໄປແລ້ວ ຈັ່ງມາກັບມາພັກເບຣກກິນເຂົ້າ ມັນເປັນຈັ່ງຊີ້ເດ້. ເນາະ ຄືສອນໃຫ້ມີລະບຽບເນາະ. ແມ່ນ ຄືຄົນໄທນະ ບໍ່ແມ່ນແຕ່ວ່າໄດ້ເງິນຢ່າງດຽວເດ້ ຄືຈະເຮັດໃຫ້ເຮົາມີຄວາມຮູ້ຫຼາຍຢ່າງ ຄືແບບວ່າການໃຊ້ຊີວິດປະຈຳວັນເນາະ. ຄັບ ຄືຢູ່ໃນປະເທດໄທ ຄືແບບວ່າຟັງບ່າວນ້ອຍເລົ່າມາກໍເປັນອີກໜຶ່ງເລື່ອງລາວນະ ທີ່ເປັນປະສົບການເນາະ. ຄັບ ເປັນປະສົບການຂອງບ່າວນ້ອຍນະ ທີ່ຢູ່ໃນປະເທດໄທແລ້ວ ທຳມາຫາກິນໃນປະເທດໄທ ແບບວ່າຢ້ານ ທີແລກຢ້ານນະ ບ່າວນ້ອຍເນາະ. ໂອ້ ທີແລກນີ້ຢ້ານແນ່ນອນເນາະ ຄືຈາກຄຳບອກເລົ່າຈາກເຖົ້າແກ່ໂບຮານເນາະ ເພິ່ນກໍເລົ່າແນວບໍ່ດີສູ່ເຮົາຟັງຢູ່ແລ້ວເນາະ. ແລ້ວບັດນີ້ຫັ້ນ ແລ້ວກະມັນຈະມີຂ່າວນະ ບໍ່ຮູ້ວ່າຂ່າວນະມາແຕ່ໃສເນາະ. ຂ່າວນີ້ຈະມີມາເລື້ອຍໆເດ້ ບ່າວນ້ອຍຕ້ອງບອກແບບນີ້ເລີຍ ຂ່າວນີ້ຈະມີມາເລື້ອຍໆ ບໍ່ຮູ້ວ່າບ້ານບ່າວນ້ອຍຈະເປັນຄືບ້ານບ່າວນ້ອຍບໍ່ ຈະມີມາເລື້ອຍໆ. ຈັກໜ້ອຍວ່າຄົນໄທເຮັດອັນນັ້ນບໍ່ດີຕໍ່ຜູ້ນັ້ນຜູ້ນີ້ ຈັກໜ້ອຍກໍມາອີກແລ້ວ ເຫັນບໍ່ ອອກຂ່າວຝັ່ງໄທມາອີກແລ້ວ ບໍ່ດີແນວນັ້ນແນວນີ້ ຈັກໜ້ອຍກໍອອກຂ່າວມາອີກແລ້ວ ບໍ່ດີແນວນັ້ນນີ້. ແຕ່ວ່າເຮົານະບໍ່ໄດ້ສຳຜັດກັບໂຕເອງ ຄຳບອກເລົ່າເດ້ ມັນບໍ່ໄດ້ແມ່ນຂ່າວຜ່ານສື່ ຜ່ານໂລກໂຊຊຽວ ຫຼືວ່າຜ່ານທີວີ ຂ່າວຈາກປາກຕໍ່ປາກ. ແຕ່ກ່ອນນະ ມັນຈະມີຂ່າວແບບນັ້ນນະ ຂ່າວເສຍໆຕະຫຼອດ ທີ່ວ່າເຂົາເອົາມາເລົ່າສູ່ເຮົາຟັງນະ ເຮົາກໍຢ້ານ ເພາະວ່າຕອນນັ້ນຄືຍັງບໍ່ໄດ້ມີໂລກໂຊຊຽວເນາະ. ແມ່ນ ເຮົາກໍຢ້ານ ແຕ່ວ່າພໍມາສຳຜັດຈິງໆ ເຮົາກໍຍັງຢ້ານ ຍັງຢ້ານຢູ່ໄລຍະໜຶ່ງ ໄລຍະແບບ 2-3 ເດືອນແລກໆນັ້ນຍັງຢ້ານ ຕ້ອງຍອມຮັບວ່າຢ້ານ. ແຕ່ພໍແບບເຮົາມາຢູ່ດົນ 3-4 ເດືອນ 4-5 ເດືອນຂຶ້ນໄປນະ ເຖົ້າແກ່ພາໄປຫຼິ້ນຫ້າງເອີຍ ຫຼິ້ນສວນເອີຍ ເຮົາເລີ່ມບໍ່ຢ້ານແລ້ວເດ້ບັດນີ້. ເລີ່ມແບບ ເຮີ້ຍ ຈິງໆນະ ເຂົາຕ້ອງຢ້ານເຮົາ ບໍ່ແມ່ນເຮົາຕ້ອງໄປຢ້ານເຂົາ. ມັນເປັນຈັ່ງຊັ້ນເດ້ ຄືຄົນໄທນີ້ເຂົາຈະຢ້ານເຮົາເດ້. ຢ້ານຫຍັງ? ຫ້ວຍ ເຮົາແບບເປັນເດັກນ້ອຍທີ່ວ່າໂຕນ້ອຍໆດຳໆຫັ້ນເນາະ ຈັກຊິໄປເຮັດຫຍັງ ຊິໄປທຳຮ້າຍເຂົາບໍ່ ຈັ່ງຊີ້ນະ. ເຂົາຕ້ອງຢ້ານເຮົາ ບໍ່ແມ່ນວ່າເຮົາຊິໄປຢ້ານເຂົາເດ້. ເພາະວ່າຊັບສິນເປັນຂອງເຂົາເນາະ. ແມ່ນ ຄືຄົນໄທນີ້ເຂົາລະມັດລະວັງຢູ່ແລ້ວ ເລື່ອງບຸກຄົນພາຍນອກ ເລື່ອງບຸກຄົນພາຍນອກ ຫຼືວ່າຄົນບ້ານອື່ນປະເທດອື່ນນີ້ ເຂົາລະມັດລະວັງ ເຂົາຈະບໍ່ໄປສຸງສິງໄປຫຍຸ້ງກ່ຽວ ເຂົາຢ້ານ ເຂົາຢ້ານແບບວ່າເວລາເຮົາເຮັດຫຍັງໄປບໍ່ຄິດຫັ້ນນະ ເຂົາບໍ່ຮູ້ນິໄສໃຈຄໍເຮົາເນາະ. ແຕ່ເຮົານີ້ກໍຄິດວ່າເຮົານີ້ຢ້ານເຂົາ ຈິງໆນະ ເຂົານະຕ້ອງຢ້ານເຮົາ ແຕ່ໃນຄວາມເປັນຈິງນັ້ນນະເນາະ ເຮົາບໍ່ຈຳເປັນຕ້ອງໄປຢ້ານເຂົາ. ເພາະວ່າມັນເປັນຄວາມຄິດທີ່ແບບວ່າປູກຝັງມາໃຫ້ເຮົາແບບວ່າຢ້ານເນາະ ຕອນນັ້ນນະ. ແມ່ນໆ ແຕ່ຕອນນີ້ມັນກໍໜ້າຈະເປີດກວ້າງແລ້ວນະ ຕອນນັ້ນນະ. ຕອນນີ້ມັນເປີດກວ້າງແລ້ວ ຕອນນີ້ນະ ຄົນຢູ່ບ້ານເຮົາທີ່ບໍ່ເຄີຍມາໄທ ເຂົາກໍຮູ້ແລ້ວວ່າມັນເປັນຈັ່ງໃດ ເຂົາກໍຮູ້ ເຂົາກໍເຫັນແລ້ວວ່າຕອນນີ້ມັນ ສື່ໂຊຊຽວມັນເປີດກວ້າງແລ້ວ ບໍ່ຄືແຕ່ກ່ອນ. ແຕ່ກ່ອນນີ້ເປັນຄຳບອກເລົ່າ ບໍ່ໄດ້ມີພາບບັນຍາຍວ່າຊັ້ນຊະເນາະ. ເປັນຄຳບອກກ່າວ ມັນຈະມີຂ່າວແບບ ຈັກໜ້ອຍກໍຂ່າວມາແຕ່ຈາກຝັ່ງໄທວ່າແນວນັ້ນແນວນີ້ ຈັກໜ້ອຍວ່າຂ່າວມາຈັ່ງຊັ້ນຈັ່ງຊີ້ຫັ້ນນະ. ຂະໜາດວ່າຂ່າວທີ່ວ່າລົດຕູ້ຈັບເດັກນ້ອຍນີ້ນະ ແຕ່ກ່ອນນະມີຕະຫຼອດ ຕະຫຼອດ ຂ່າວລົດຕູ້ຈັບເດັກນ້ອຍ ແຕ່ກໍບໍ່ເຄີຍເຫັນພາບຈັກເທື່ອ. ໄດ້ຍິນແຕ່ວ່າເຂົາເວົ້າວ່າ ໂອ້ຍ ຢູ່ປາກເຊ ລົດຕູ້ຈັບເດັກນ້ອຍເດີ ຢ່າໄປເດີ. ຈັກໜ້ອຍວ່າຢູ່ເຊກອງ ຢູ່ວຽງຈັນ ມັນມີແລ້ວນະ ແຕ່ວ່າເຮົາກໍບໍ່ເຄີຍເຫັນຈັກເທື່ອຫັ້ນນະ. ກໍຄືຈັ່ງຊຸມື້ນີ້ນະ ກໍຍັງມີຢູ່ຄົນຕົວະດຽວນະ. ແມ່ນ ຈາກເພຈປອມນີ້ນະ ວ່າຊັ້ນຊະ. ແມ່ນໆ ທີ່ຕົວະກັນຫັ້ນນະ ແຕ່ວ່າເຮົາເບິ່ງແລ້ວ ມັນບໍ່ແມ່ນຄວາມຈິງ. ຄັບຜົມ ກໍຄືຕອນນັ້ນ ຖ້າມັນແບບນີ້ນະ ຄັບ ເຮົາກໍຄົງຈະບໍ່ຢ້ານເນາະ. ໂອ້ ຖ້າສະໄໝແຕ່ກ່ອນເປັນແບບນີ້ກໍຄືຊິບໍ່ຢ້ານດອກ ບໍ່ຢ້ານແນ່ນອນ. ຄືຊຸມື້ນີ້ເຮົາຍັງບໍ່ຢ້ານເນາະ ເຮົາແບບໃຊ້ຊີວິດແບບສະບາຍເນາະ ຖ້າຂໍແຕ່ແບບເຮົາໃຫ້ມັນຖືກຕ້ອງ ເຮົາກໍໃຊ້ຊີວິດແບບສະດວກສະບາຍແລ້ວ ຊຸມື້ນີ້ກໍໄດ້. ກໍຖືວ່າເຫັນເນາະ ເຫັນທຸກຢ່າງທີ່ແບບວ່າ ຈາກຢ້ານເນາະ ມາກາຍເປັນດີໃຈນຳນະ ແມ່ນບໍ່ ບ່າວນ້ອຍ? ຄັບ ຖືວ່າຢູ່ບ້ານນີ້ຢ້ານແຮງ ບໍ່ກ້າມາເດ້. ບໍ່ກ້າ ເພາະວ່າ ຄຳບອກເລົ່າແຕ່ກ່ອນນີ້ ໂອ້ໂຫ ຖ້າຜູ້ໃດທີ່ແບບເກີດທັນຍຸກບ່າວນ້ອຍນະ ຈະມີເລີຍຄຳບອກເລົ່ານີ້ ຕັ້ງແຕ່ຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ຟັງຍັງບໍ່ພໍ ແລ້ວກໍຍັງມີ ມັນຊິມີຂ່າວມາເປັນໄລຍະ ເປັນໄລຍະ ເປັນໄລຍະ ມີຂ່າວຕະຫຼອດ. ແມ່ນ ຂ່າວນີ້ຂ່າວປາກຕໍ່ປາກ. ອໍ ບໍ່ແມ່ນຂ່າວແບບອອກສື່ອອກທີວີ ຂ່າວປາກຕໍ່ປາກເລີຍ ແບບເຮັດໃຫ້ເຮົາຢ້ານນີ້ນະເນາະ. ແຕ່ວ່າຂະໜາດແບບວ່າຄົນທີ່ແບບເຂົາເຈົ້າລັກມານະ ລຸ້ນພໍ່ນະ ລຸ້ນພໍ່ນະ ເຂົາເຈົ້າມາໄທກ່ອນນະ ເຂົາເຈົ້າໂຕນງານໂຕນຫຍັງ ເຂົາເວົ້າກັນວ່າໂຕນງານໂຕນວຽກໂຕນງານ ແບບໜີງານໂນ່ນນີ້ນັ້ນ ເປັນຕາຢ້ານເດ້. ເຂົາເຈົ້າເລົ່າໃຫ້ຟັງ ເຂົາບໍ່ຈ່າຍເງິນແດ່ຫຍັງເນາະ. ເຂົາເຈົ້າກໍເລົ່າສູ່ຟັງວ່າ ໂອ້ ຢູ່ໄທນີ້ເຂົາບໍ່ໄດ້ຂັບລົດແບບບ້ານເຮົາເດ້ ເຂົາຂັບລົດຢູ່ ຊົກແຊກ ຊົກແຊກ ຫັ້ນນະ ເຮົາກໍເປັນຕາຢ້ານ. ເຂົາເຈົ້າເລົ່າສູ່ຟັງນັ້ນນະເນາະ. ໂອ້ ຄັນເຈົ້າຊິໄປຂັບລົດແບບຊ້າໆນີ້ບໍ່ໄດ້ເດ້ ຢູ່ໄທນີ້ ເຂົາບອກ ຂະໜາດຂີ່ລົດຂີ່ລາງນີ້ແບບອັນຕະລາຍເດ້ ມັນຊອກແຊກ ຊອກແຊກ. ຈິງໆ ມັນກະ ພໍເຮົາມາເຫັນຈິງໆນະ ມັນກະມີກົດລະບຽບຂອງເຂົາ. ຊອກແຊກ ຊອກແຊກນີ້ ຄວາມໝາຍຄືລົດໃຫຍ່ຢູ່ຝັ່ງນີ້ ຝັ່ງນີ້ ແລ້ວເຂົາລົດມໍເຕີໄຊສອດເລນກາງ ອັນນັ້ນຄືຊອກແຊກ ຊອກແຊກທີ່ເຂົາເຈົ້າເວົ້ານະ ແຕ່ເຂົາເຈົ້າເວົ້າບໍ່ລະອຽດໃຫ້ເຮົາຟັງຫັ້ນນະ. ເຮົາລະຢ້ານເນາະ ເຮົາກໍຢ້ານຫັ້ນນະ. ຈິງໆ ແລ້ວມັນບໍ່ແມ່ນຈັ່ງຊັ້ນເນາະ. ຄືມາໃນປະເທດໄທນີ້ ເຄີຍມີບໍ່ ບ່າວນ້ອຍ ທີ່ແບບວ່າ ມີແບບວ່າເຮົາໄປມືດໆ ແລ້ວແບບວ່າ ຄືໃນຂ່າວມາວ່າ ຢ່າໄປບ່ອນນັ້ນເດີ ໄປຊອຍປ່ຽວເດີ ຢ້ານເຂົາມາປຸ້ນມາຈີ້ແບບນີ້ນະ? ຍັງບໍ່ມີນະ ເທົ່າທີ່ບ່າວນ້ອຍມານີ້ຍັງບໍ່ມີແບບຈຳກັດເລີຍ ວ່າຫ້າມໄປໝ່ອງໂນ້ນໝ່ອງນີ້ໝ່ອງນັ້ນເນາະ ຍັງບໍ່ມີເລີຍ. ຕັ້ງແຕ່ເຮົາມາຢູ່ເມືອງໄທມານີ້ນະ ຍັງບໍ່ມີແບບນັ້ນນະ. ຍັງບໍ່ມີໃຜເວົ້າສູ່ຟັງເດ້ ແນວນັ້ນນະ. ກໍຄືລວມໆ ແລ້ວເຮົາມາຢູ່ປະເທດໄທນີ້ກະບໍ່ຄືທີ່ທາງບ້ານເວົ້າສູ່ຟັງເນາະ ເລົ່າສູ່ຟັງເນາະ. ໂອ້ ແຕກຕ່າງຄົນລະໂລກເນາະ ແຕກຕ່າງຄົນລະໂລກ. ຈາກແຕ່ກ່ອນນະ ຢ້ານເມືອງໄທ ດຽວນີ້ນະຂອບຄຸນເມືອງໄທ. ແຕ່ກ່ອນນະຢ້ານເມືອງໄທ ບໍ່ກ້າທີ່ຈະເຂົ້າມາ ຢ້ານເປັນອັນຕະລາຍຕໍ່ເຮົາ. ດຽວນີ້ນະຂອບຄຸນຄົນໄທ ຂອບຄຸນປະເທດໄທ ທີ່ໃຫ້ໂອກາດເດັກນ້ອຍຕາດຳໆ ໄດ້ມາຢືນຢູ່ຈຸດໆນີ້ນະ ໄດ້ມາຫາໃຊ້ ແມ່ນ ທຳມາຫາກິນເນາະ. ຄືແຄ່ເຂົາໃຫ້ມາທຳມາຫາກິນນະ ມັນກໍບຸນພໍຕາຍແລ້ວ ຊີວິດເຮົາ ຄືປັດຈຸບັນນີ້ເດ້ເນາະ. ຈາກຄຳວ່າຢ້ານເນາະ ປ່ຽນເປັນຂອບຄຸນແທນເລີຍຕອນນີ້ນະ ຫຼົງມັກຫຼົງຮັກເລີຍເນາະ ວ່າຊັ້ນຊະ. ແມ່ນ. ເອົາ ສຳລັບຄລິບນີ້ກໍປະມານນີ້ພີ່ນ້ອງ. ກໍ ຄັບຜົມ ຢາກໃຫ້ບ່າວນ້ອຍຝາກຫຍັງເຖິງຄົນທີ່ຍັງບໍ່ເຄີຍມາ ແລະ ຢາກມານະ? ຝາກເຖິງຄົນທີ່ບໍ່ເຄີຍມາ ແລະ ຢາກມາເນາະ ກະຖ້າໃຜຊິເຂົ້າມາເມືອງໄທນີ້ກະຕ້ອງພົກ ມີສິ່ງຕິດໂຕມາກະຄວາມອົດທົນ ຄວາມຂະຫຍັນນະ. ສຳຄັນສຸດໆ ທີ່ຄົນໄທເຂົາບໍ່ມັກກໍຄືຊື່ສັດ. ອັນນີ້ນີ້ໃຫ້ພົກມາ ໃຫ້ພົກຕິດໂຕມາເລີຍເນາະ. ແລ້ວກໍຂໍ້ທີສີ່ກໍຄືໃຫ້ຖືກຕ້ອງຕາມກົດໝາຍເນາະ. ຄືຕົວນີ້ເນາະ. ແມ່ນ ຫຼັກໆເລີຍ. ເອົາ ຖ້າຫາກວ່າຄິດວ່າຕົວເອງນີ້ບໍ່ບໍລິສຸດ ບໍ່ຊື່ສັດຕໍ່ເຈົ້ານາຍ ຢ່າຄິດມາເມືອງໄທເດັດຂາດເນາະ. ມາກໍບໍ່ລອດ ມາກໍບໍ່ລອດເກມເນາະ. ມັນຊິຢູ່ບໍ່ໄດ້ດົນເນາະ ວ່າຊັ້ນຊະ. ບໍ່ໄດ້ ບໍ່ໄດ້ ຢູ່ບໍ່ໄດ້ແນ່ນອນ. ເອົາ ສຳລັບຄລິບນີ້ກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ ໃຫ້ບ່າວຍອດ ແລ້ວກໍບ່າວນ້ອຍປາກເຊແດ່ເນາະ. ສຳລັບນີ້ ຄັບຜົມ ຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບ ສະບາຍດີ.